ເອົາ ສະບາຍດີທ່ານຜູ້ຊົມ, ອາລິດຈະມາແບ່ງປັນກ່ຽວກັບງານໂອວາດ, ງານມະຫາມົງຄົນ, ງານແຕ່ງງານເນາະ, ຄືຈະເປັນແນວທາງ ເປັນທີ່ວ່າເຮົາສາມາດໄປໃຊ້ໄດ້ເນາະ. ອັນນີ້ເຮົາໄປເຂົ້າຫົວຂໍ້ເລີຍເນາະ. ຂໍຮຽນບັນດາທ່ານແຂກທີ່ມີກຽດທັງຫຼາຍ, ມື້ນີ້ເປັນມື້ງາມຍາມດີ, ມື້ສີວັນຊອບ, ມື້ປະກອບວັນງາມ. ຂ້າພະເຈົ້າໃນນາມຕາງໜ້າໃຫ້ເຖົ້າແກ່ເຈົ້າພາບທັງສອງກ້ຳສອງຝ່າຍ ຂໍເຊື້ອເຊີນບັນດາທ່ານທີ່ມີກຽດເຂົ້າຮ່ວມພາເຂົ້າພິທີວິວາມະຫາມົງຄົນ ລະຫວ່າງຜູ້ເປັນລູກ ແລະ ຫຼານຊາຍ ແລະ ຜູ້ເປັນລູກຫຼານສາວຂອງພວກຂ້າພະເຈົ້າ. ສະນັ້ນ ພວກຂ້າພະເຈົ້າຂໍເຊີນທ່ານແຂກຕົບມືຊົມເຊີຍອີກເທື່ອໜຶ່ງ. ບັນດາທ່ານແຂກຜູ້ທີ່ມີກຽດທັງຫຼາຍ, ເຖິງແມ່ນວ່າເຂົາເປັນຄູ່ສົມລົດໃໝ່ກໍຕາມ, ແຕ່ເຂົາເຈົ້າຍັງຢູ່ໃນໄວຄະນອງ ໄປບໍ່ຊ່າງ ຢ່າງບໍ່ງາມ, ຖິ້ມບຸງກາຍໜ້າ ຖິ້ມຊ້າກາຍຕາ, ກໍຂໍໃຫ້ບັນດາທ່ານແຂກຈົ່ງຊ່ວຍບອກລາງສັ່ງສອນ ເພື່ອເຮັດໃຫ້ເຂົາເຈົ້າທັງສອງເປັນຄອບຄົວສົມດຸນ ຖືກຕ້ອງຕາມກົດໝາຍ, ກາຍເປັນຄອບຄົວວັດທະນະທຳອັນໃໝ່, ໃຫ້ເຂົາເຈົ້າກາຍເປັນຄອບຄົວຮັ່ງມີ, ເປັນຜົວແກ້ວເມຍທິບ, ເປັນຜົວຫຍິບເມຍແສ້ວ, ເປັນຜົວທໍເມຍຝ້າຍ. ດັ່ງຄຳສຸພາສິດຕອນໜຶ່ງເພິ່ນໄດ້ກ່າວໄວ້ວ່າ ໃຫ້ເຂົາເຈົ້າຮັກກັນຄືເສືອເຂືອບ, ເຜືອກກັນຄືເຊືອກຊ້າງ. ຄຳຊິໝາງຊິໜາຍແມ່ນບໍ່ໃຫ້ມີ. ເພື່ອຕອບບຸນແທນຄຸນແຂກຜູ້ມີກຽດທັງຫຼາຍ, ພວກເຮົາມີພາເຂົ້າສາມັກຄີ, ເຖິງແມ່ນວ່າອາຫານບໍ່ຖືກໃຈ, ເຂົ້າແຂງແກງຈາງ, ລາບບໍ່ໂນ, ຂົ້ວບໍ່ຫອມ, ຂໍໃຫ້ບັນດາທ່ານໃຫ້ອະໄພແກ່ພວກຂ້າພະເຈົ້າດ້ວຍ. ບັນດາທ່ານທັງຫຼາຍ, ເຖິງເວລາເຈົ້າພາບທັງສອງຝ່າຍ ແລະ ຄູ່ສົມລົດໃໝ່, ຂໍຖືເອົາໂອກາດນີ້ເຊື້ອເຊີນບັນດາທ່ານຮັບປະທານອາຫານສາມັກຄີ, ຍົກຈອກສາມັກຄີ ແລະ ພ້ອມກັນຮ່ວມມ່ວນຊື່ນ. ຂໍເຊີນ, ຂໍເຊີນ, ຂໍເຊີນເນາະ. ອັນນີ້ແມ່ນງ່າຍໆເນາະ, ສາມາດເອົາໄປປະຍຸກໃຊ້ໄດ້ໃນງານແຕ່ງງານ, ໃນງານດອງເນາະ. ອັນນີ້ຫວັງວ່າຈະເປັນປະໂຫຍດໃຫ້ແກ່ທ່ານຜູ້ຊົມຜູ້ຟັງເນາະ. ສະບາຍດີ.